ພິທີວາງສີລາລຶກໂຄງການກໍ່ສ້າງໂຮງໝໍມະຫາວິທະຍາໄລຂະໜາດ 400 ຕຽງ ຂອງມະຫາວິທະຍາໄລວິທະຍາສາດສຸຂະພາບ ກະຊວງສາທາລະນະສຸກ ໄດ້ຈັດຂຶ້ນໃນວັນທີ 27 ຕຸລາ 2025 ທີ່ບ້ານຊຽງດາ ເຂດດົງໂພສີ ນະຄອນຫຼວງວຽງຈັນ. ຈຸດປະສົງ ແລະ ເປົ້າໝາຍຂອງໂຄງການແມ່ນເປັນພື້ນຖານໂຄງລ່າງໃນການກໍ່ສ້າງ ແລະ ພັດທະນາບຸກຄະລາກອນດ້ານສາທາລະນະສຸກທີ່ມີຄຸນນະພາບ ເພື່ອບັນຈຸ ແລະ ຮັບໃຊ້ສັງຄົມໃນສະຖານທີ່ບໍລິການແຕ່ທ້ອງຖິ່ນຈົນເຖິງໂຮງໝໍສູນກາງ, ຄຽງຄູ່ກັບການໃຫ້ບໍລິການກວດປິ່ນປົວ ແລະ ສົ່ງເສີມສຸຂະພາບທີ່ນຳໃຊ້ເຄື່ອງມືອຸປະກອນການແພດ ແລະ ການສິດສອນທີ່ທັນສະໄໝ, ອອກແບບນຳໃຊ້ລະບົບໄອທີເຂົ້າໃນການບໍລິຫານ ແລະ ຄຸ້ມຄອງ. ນອກຈາກນີ້, ສະຖານທີ່ແຫ່ງນີ້ຍັງຈະຖືກນຳໃຊ້ເປັນບ່ອນຄົ້ນຄວ້າວິທະຍາສາດສາທາລະນະສຸກ ແລະ ເປັນໂຮງໝໍທີ່ເປັນແບັກອັບ ຫຼື ລົງເລິກຊ່ຽວຊານສະເພາະດ້ານ ຫຼື ລະບົບສົ່ງຕໍ່ Referral Hospital. ໃນອະນາຄົດຕໍ່ໜ້າ, ໂຮງໝໍແຫ່ງນີ້ຈະເປັນສະຖາບັນການແພດທີ່ເຮັດບົດບາດການບໍລິການປິ່ນປົວຂັ້ນສູງ, ການຮຽນການສອນ, ການຝຶກອົບຮົມບຸກຄະລາກອນທາງການແພດ ແລະ ການຄົ້ນຄວ້າທາງການແພດ ແຫ່ງທຳອິດໃນປະຫວັດສາດຂອງວົງການສາທາລະນະສຸກ ກໍຄືໃນ ສປປ ລາວ ທີ່ຈະຂັບເຄື່ອນວຽກງານສາທາລະນະສຸກໃຫ້ກ້າວໜ້າ, ທັນສະໄໝ, ສາມາດເຊື່ອມໂຍງກັບພາກພື້ນ ແລະ ສາກົນ. ໂດຍການເຂົ້າຮ່ວມຂອງທ່ານນາງ ໃບຄຳ ຂັດທິຍະ ລັດຖະມົນຕີກະຊວງສາທາລະນະສຸກ, ທ່ານ ຈອງ ຢອງຊູ ເອກອັກຄະລັດຖະທູດຜູ້ມີອຳນາດເຕັມແຫ່ງ ສ ເກົາຫຼີ ປະຈຳລາວ, ທ່ານຮອງລັດຖະມົນຕີ, ທ່ານອະດີດລັດຖະມົນຕີກະຊວງສາທາລະນະສຸກ, ທ່ານ ສຈປອ ດຣ ໄມຟອງ ໄມຊາຍ ອະທິການບໍດີມະຫາວິທະຍາໄລວິທະຍາສາດສຸຂະພາບ, ທ່ານນາງ ຈຸງ ຈີຍັງ ຜູ້ຕາງໜ້າຫ້ອງການ EDCF ປະຈຳ ສປປ ລາວ, ທ່ານ ວອນຊອກ ປັກ ຜູ້ຕາງໜ້າອົງການໂຄຟີ ປະຈຳ ສປປ ລາວ, ທ່ານ ແອວ ອີ ຊັງຮັນ ບໍລິສັດອິນຊຸງ ຜູ້ຕາງໜ້າຈາກກະຊວງຕ່າງປະເທດ, ກະຊວງການເງິນ, ກະຊວງໂຍທາທິການ ແລະ ຂົນສົ່ງ, ກະຊວງກະສິກຳ ແລະ ສິ່ງແວດລ້ອມ ພ້ອມແຂກທີ່ກ່ຽວຂ້ອງກໍເຂົ້າຮ່ວມ. ຕຶກອາຄານຫຼັກຂອງໂຮງໝໍມະຫາວິທະຍາໄລມີຂະໜາດ 87.60 ຄູນ 94.40 ແມັດ, ມີສາມຊັ້ນທີ່ນຳໃຊ້ສຳລັບພາກສ່ວນກວດເຂດນອກ, ວິເຄາະລັງສີ, ສຸກເສີນ, ຜ່າຕັດ, ປະສູດ ແລະ ນັບແຕ່ຊັ້ນທີ 4 ຫາທີ 8 ມີຂະໜາດ 24.90 ຄູນ 94.40 ແມັດ, ຊຶ່ງລວງສູງທັງໝົດແມ່ນ 44.10 ແມັດ, ແມ່ນນຳໃຊ້ສຳລັບການປິ່ນປົວ ແລະ ສິດສອນໄປຄຽງຄູ່ກັນ, ຊຶ່ງມີຈຳນວນຕຽງທັງໝົດ 400 ຕຽງ, ຊຶ່ງມີຫ້ອງນອນສູນສາມປະເພດຄື ໜຶ່ງຕຽງ, ສອງຕຽງ ແລະ ຫ້ອງລວມຫ້າຕຽງ. ທີ່ຕັ້ງຂອງໂຄງການແມ່ນບ້ານຊຽງດາ ເຂດດົງໂພສີ ນະຄອນຫຼວງວຽງຈັນ. ຕຶກອາຄານຫຼັກຂອງໂຮງໝໍມະຫາວິທະຍາໄລ ນອກຈາກສະໜອງ ແລະ ຕິດຕັ້ງອຸປະກອນການແພດທີ່ສຳຄັນສຳລັບຊ່ວຍໃນການບົ່ງວິນິດໄສ ແລະ ປິ່ນປົວ ເຊັ່ນ MRI, CT Scan, ລະບົບອົກຊີ, CSSD ແລ້ວ, ຍັງປະກອບດ້ວຍເຄື່ອງອຳນວຍຄວາມສະດວກໃຫ້ແກ່ປະຊາຊົນ, ຄົນເຈັບມາບໍລິການ ເຊັ່ນ ລີບໂດຍສານເກົ້າຈຸດ, ຂັ້ນໄດເລື່ອນ. ນອກຈາກນີ້ຍັງມີຕຶກສູນຈຳລອງທີ່ປະກອບດ້ວຍອຸປະກອນການແພດ, ອຸປະກອນການສຶກສາດ້ານການແພດ, ອາຄານສຳລັບລະບົບພະລາທິການ, ສູນອາຫານ, ໂຮງຈັກໄຟຟ້າສຳຮອງ, ລະບົບບຳບັດນ້ຳເສີ, ຂີ້ເຫຍື້ອທົ່ວໄປ ແລະ ຂີ້ເຫຍື້ອອາເຊື້ອ, ບ່ອນຈອດລົດຈັກ ແລະ ລົດໃຫຍ່ຂອງແຂກພາຍນອກ ແລະ ພະນັກງານ. ໂດຍການກຳນົດໝາຍເວລາກໍ່ສ້າງສຳເລັດ 31 ເດືອນ, ຕຸລາ 2025 ຫາເມສາ 2028. ມູນຄ່າການກໍ່ສ້າງທີ່ເຊັນສັນຍາໃນຄັ້ງນີ້ລວມມູນຄ່າ 80,183,681.00 ໂດລາ. ການກໍ່ສ້າງໂຮງໝໍໃນສູນຈຳລອງ 48,540,000 ໂດລາສະຫະລັດ. ການສະໜອງ ແລະ ການຕິດຕັ້ງອຸປະກອນການແພດ 26,594,000 ໂດລາສະຫະລັດ. ການສະໜອງ ແລະ ຕິດຕັ້ງສຳລັບ HIS ຂອງໂຮງໝໍ 5,533,631 ໂດລາສະຫະລັດ. ໂຄງການກໍ່ສ້າງໂຮງໝໍມະຫາວິທະຍາໄລຂະໜາດ 400 ຕຽງ ຫຼື ຊື່ເປັນພາສາອັງກິດແມ່ນ The Construction of UHH Hospital Project LAN 15 ແມ່ນໜຶ່ງໃນໂຄງການລົງທຶນຂອງລັດ ທີ່ເປັນບຸລິມະສິດຂອງລັດຖະບານລາວໃນຂະແໜງການສາທາລະນະສຸກ, ໂດຍນຳໃຊ້ທຶນກູ້ຢືມດອກເບ້ຍຜ່ອນຜັນຈາກທະນາຄານ KEXIM Bank EDCF ສາທາລະນະລັດເກົາຫຼີປະຈຳລາວ.